ະຍາດຕ້ານທານເນາະ. ແລ້ວມື້ນີ້ກໍຣີວິວຄຽງກ່ອນສົ່ງໃຫ້ລູກຄ້າອີກເນາະ ວ່າເຮັດເປັນແນວທາງໃຫ້ຜູ້ທີ່ວ່າມີຄວາມສົນໃຈຢາກໄດ້ງານທີ່ຊີຫວຽດນາມຫັ້ນເນາະ. ກໍຕົວນີ້ເປັນເທັກຕິໂກ 2025 ເນາະ ວ່າສົ່ງໃຫ້ລູກຄ້າທາງຜົ້ງສາລີເດີ ຕົວນີ້ນະ. ເທັກຕິໂກ 2025 ມັນຈະມີຕົວປັບສະປຣິງນົກບາວເນາະ ແຕ່ວ່າຕົວ 2026 ຍັງບໍ່ມີເດ້ ຖືວ່າການຜະລິດຍັງບໍ່ມີການຜະລິດອອກມາເດ້ ມີແຕ່ຕົວເກົ່າຫັ້ນແຫຼະ. ຕົວນີ້ເປັນທັອບເອເນາະ ຖືວ່າຍັງບໍ່ມີເຈົ້າຂອງເດີຕົວນີ້ເດີ. ຕົວນີ້ຟັກຕໍ 2025 ເນາະ ຂອງເຮົາບໍ່ມີ 2026 ເດີ ມີແຕ່ 2025 ເດີ. ຕົວນີ້ສົ່ງໃຫ້ລູກຄ້າຢູ່ສະຫວັນເນາະ ທ່າພະລານໄຊເນາະ. ຕົວນີ້ກໍຟັກຕໍ ຕົວນີ້ສົ່ງໃຫ້ອ້າຍໃຫຍ່ ເພິ່ນຢູ່ທາງຊຽງຂວາງເນາະ. ຊຸດລົດຟັກຕໍສອງຊຸດນັ້ນກໍຍັງບໍ່ມີເຈົ້າຂອງເນາະ ຖືວ່າເຄື່ອງເຂົ້າໃໝ່ແລ້ວເນາະ. ຖືວ່າລູກຄ້າສົນໃຈຕົວໃດທັກມາ ຖືວ່າເທັກຕິໂກ ຟັກຕໍ ທັອບເອ ມັນມີພ້ອມສົ່ງນຳດຽວນີ້ເນາະ. ແລ້ວເຄື່ອງທຸກຊຸດເນາະ ທີ່ວ່າປະກອບແມ່ນເຮົາຈະໃສ່ກ່ອງສະວິມແດເນາະ ສະວິມແດຕົວນີ້ເນາະ ວ່າຄວາມຊັດລະດັບເອັດດີເນາະ ກຳລັງຊູມ 3 ຄູນ 9 ເທົ່າ ໜ້າເລນ 40 ເນາະ. ຄືວ່າຕົວນີ້ຈະມີໄຟເສັ້ນເລງເດີເນາະ ໄຟເສັ້ນເລງຈະມີສາມສີເນາະ ຕົວນີ້ເນາະ ນີ້ເດີ ມີສີແດງ ສີຂຽວ ສີຍອດຕອງ ແລ້ວກໍສີຂຽວຈັ່ງຊີ້ເນາະ ບໍ່ແມ່ນສີຂຽວນີ້ ສີຈະມີປະມານນີ້ເນາະ. ສີແດງ ລູກຄ້າທ່ານໃດສົນໃຈທັກມາເນາະ. ວ່າກ່ອງນີ້ກໍໃຊ້ດີຢູ່ເນາະ ເບົາດີເນາະ ກະຮັດໆ ກໍຊິທົນດີຢູ່ເນາະ. ເຄື່ອງມີພ້ອມສົ່ງ ສົນໃຈແບບໃດທັກມາເນາະ ພ້ອມປະກອບເນາະ. ຂອບໃຈ.